ເປີດໂຕຢ່າງເປັນທາງການແລ້ວ ຕະຫຼາດຊີ້ນສົດອະນາໄມແຫ່ງແລກໃນລາວ ຢູ່ໃຈກາງເມືອງວັງວຽງ ເຊິ່ງຊີພີເພິ່ນເຮັດໄດ້ເຮັດເຖິງ ເພິ່ນໄດ້ປ່ຽນຕະຫຼາດສົດແບບເດີມໆ ໃຫ້ມາເປັນຮູບໂສມໃໝ່ ຍົກລະດັບຄວາມສະອາດຂຶ້ນໄປອີກ ເປັນຕະຫຼາດຊີ້ນສົດໜ້າຄຽງທີ່ເປີດແອເຢັນສະບາຍ ແຕ່ວ່າລາຄາຍັງດີທຽບເທົ່າທ້ອງຕະຫຼາດໄດ້ເລີຍ. ຢູ່ດ້ານໃນຈະມີທັງຊີ້ນໄກ່ ຊີ້ນໝູ ຊີ້ນງົວສົດໆ ລວມໄປເຖິງອາຫານແຊ່ແຂງທີ່ມີໃຫ້ເລືອກຫຼາກຫຼາຍຢ່າງ. ນັກເລງຕອນເອງມີໂອກາດເດີນທາງໄປຮ່ວມງານເປີດໂຕຕະຫຼາດຊີ້ນສົດອະນາໄມຢູ່ທີ່ເມືອງວັງວຽງໃນວັນທີ 1 ເດືອນ 5 ທີ່ຜ່ານມາ ຮູ້ສຶກວ່າເປັນອີ່ຫຍັງທີ່ແປກໃໝ່ ແລະ ບໍ່ເຄີຍມີຢູ່ໃສມາກ່ອນ ພ້ອມທັງຍັງເປັນການຍົກລະດັບຄຸນນະພາບອາຫານໃຫ້ດີຂຶ້ນໄປອີກ ເພາະລູກຄ້າສາມາດມາຍ່າງເລືອກຊື້ວັດຖຸດິບ ແລະ ຊີ້ນສົດໆໜ້າຄຽງ ໃນຫ້ອງແອເຢັນໆໄດ້ແບບສະບາຍໃຈ ໂດຍທີ່ບໍ່ຕ້ອງກັງວົນເລີຍວ່າດ້ານນອກຈະແດດຮ້ອນ ຫຼື ຝົນຕົກແຮງຂະໜາດໃດ. ສະນັ້ນແລ້ວ ຂໍຮຽນເຊີນພໍ່ແມ່ພີ່ນ້ອງຊາວເມືອງວັງວຽງທັງຫຼາຍ ເຂົ້າມາລອງໃຊ້ບໍລິການຕະຫຼາດສົດຮູບໂສມໃໝ່ນີ້ ຮັບຮອງວ່າຈະໄດ້ວັດຖຸດິບທີ່ດີ ສະອາດ ແລະ ສົດໃໝ່ຢ່າງແນ່ນອນ. ເຊິ່ງຕະຫຼາດຊີ້ນສົດອະນາໄມນີ້ ສະຖານທີ່ແມ່ນຕັ້ງຢູ່ໂຊນດ້ານຫຼັງຂອງຕະຫຼາດເມືອງວັງວຽງເລີຍ ໃນເນື້ອທີ່ 1,250 ແມັດກາເລ ສະຖານທີ່ກວ້າງຂວາງ ບ່ອນຈອດລົດກໍສະດວກສະບາຍ. ແລ້ວຢ່າລືມພາກັນມາລອງໃຊ້ບໍລິການເບິ່ງເດີທຸກຄົນ.